ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກະຊິມາອ່ານກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາດຕາ 59 ສິດ ແລະ ໜ້າທີ່ຂອງຜູ້ພິພາກສາໃນການພິຈາລະນາຕັດສິນຄະດີຜູ້ດຽວ. ຄະດີທີ່ນຳມາພິຈາລະນາຕັດສິນໂດຍຜູ້ພິພາກສາຜູ້ດຽວມີດັ່ງນີ້. ໜຶ່ງ ຄະດີແພ່ງ. 1.1 ຂໍ້ຂັດແຍ່ງທີ່ມີມູນຄ່າບໍ່ເກີນ 100 ລ້ານກີບ. 1.2 ຂໍ້ຂັດແຍ່ງທີ່ມີມູນຄ່າເກີນ 100 ລ້ານກີບ ແຕ່ໂຈດ ແລະ ຈຳເລີຍຮັບຮູ້ນຳກັນແລ້ວ. 1.3 ຂໍ້ຂັດແຍ່ງທີ່ບໍ່ມີມູນຄ່າ, ການຂໍຍົກເລີກ ຫຼື ລົບລ້າງສັນຍາທີ່ບໍ່ມີຂໍ້ຂັດແຍ່ງກ່ຽວກັບມູນຄ່າຂອງສັນຍາ ຫຼື ຊັບສິນ, ການທວງໃຫ້ຍົກຍ້າຍອອກຈາກທີ່ດິນ ແລະ ເຮືອນ ທີ່ບໍ່ມີຂໍ້ຂັດແຍ່ງກ່ຽວກັບກຳມະສິດ, ການຂໍທາງຜ່ານທີ່ບໍ່ມີຂໍ້ຂັດແຍ່ງກ່ຽວກັບການທົດແທນຄ່າເສຍຫາຍຂອງຊັບສິນ. 1.4 ການຮ້ອງຂໍໃຫ້ຢັ້ງຢືນໃບຕາດິນ ຫຼື ເອກະສານອື່ນເສຍຫາຍ, ການຮ້ອງຂໍໃຫ້ຮັບຮູ້ວ່າບຸກຄົນໃດໜຶ່ງເປັນຜູ້ບໍ່ມີຄວາມສາມາດທາງດ້ານການປະພຶດ ແລະ ການຮ້ອງຂໍໃຫ້ປະກາດວ່າບຸກຄົນໃດໜຶ່ງເປັນຜູ້ຫາຍສາບສູນ ຫຼື ເສຍຊີວິດ. ສອງ ຄະດີຄອບຄົວ. 2.1 ສາຍພົວພັນຜົວເມຍທີ່ບໍ່ມີຂໍ້ຂັດແຍ່ງກ່ຽວກັບຊັບເດີມ, ສິນສົມສ້າງ, ໜີ້ສິນ ແລະ ການລ້ຽງດູລູກ. 2.2 ສາຍຜົວເມຍທີ່ມີມູນຄ່າຂໍ້ຂັດແຍ່ງກ່ຽວກັບຊັບເດີມ, ສິນສົມສ້າງ ຫຼື ໜີ້ສິນບໍ່ເກີນ 100 ລ້ານກີບ. 2.3 ສາຍຜົວເມຍທີ່ມີມູນຄ່າຂໍ້ຂັດແຍ່ງກ່ຽວກັບຊັບເດີມ, ສິນສົມສ້າງ ຫຼື ໜີ້ສິນເກີນ 100 ລ້ານກີບ, ແຕ່ໂຈດ ແລະ ຈຳເລີຍຮັບຮູ້ນຳກັນແລ້ວ. 2.4 ການເປັນລູກລ້ຽງ. 2.5 ການປົດສິດໃນການເປັນພໍ່ແມ່ ແລະ ລູກ. 2.6 ຂໍ້ຂັດແຍ່ງກ່ຽວກັບຜົນປະໂຫຍດຂອງເດັກ ເຊັ່ນ ການໃຊ້ຊື່, ນາມສະກຸນ ແລະ ສັນຊາດຂອງເດັກ. ສາມ ຄະດີເດັກ. 3.1 ການໃຊ້ແທນຄ່າເສຍຫາຍທີ່ມີມູນຄ່າບໍ່ເກີນ 100 ລ້ານກີບ ເນື່ອງຈາກການກະທຳຂອງເດັກທີ່ມີອາຍຸຕ່ຳກວ່າ 18 ປີ. 3.2 ການຮ້ອງຂໍໃຫ້ພິຈາລະນາອອກມາດຕະການຄຸ້ມຄອງສຶກສາອົບຮົມເດັກ. ສີ່ ຄະດີແຮງງານ. 4.1 ຂໍ້ຂັດແຍ່ງທີ່ມີມູນຄ່າບໍ່ເກີນ 100 ລ້ານກີບ. 4.2 ຂໍ້ຂັດແຍ່ງທີ່ມີມູນຄ່າ 100 ລ້ານກີບ ແຕ່ໂຈດ ແລະ ຈຳເລີຍຮັບຮູ້ນຳກັນແລ້ວ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກດອ່ານກົດໝາຍຫຍັງ, ມາດຕາໃດ, ໃຫ້ບອກມາເລີຍເດີ. ຂໍຂອບໃຈ.